ຮາໂລ ຈະມາສອນວິທີປົດລັອກຕົວແທນເນາະ ໃຫ້ເຮົາເຂົ້າບ່ອນໂປຣໄຟລ໌ນີ້ເລີຍ ແລ້ວເຂົ້າບ່ອນການຈັດການເອເຈັນຊີນີ້. ຫຼັງຈາກນັ້ນໃຫ້ເຂົ້າບ່ອນເຄື່ອງມືສ້າງລາຍໄດ້ເນາະ ແລ້ວກໍໄປຕົວທີສອງເດີ ເຊີນຕົວແທນເພີ່ມນີ້. ຫຼັງຈາກນັ້ນກໍໃຫ້ແບ່ງປັນຕົວນີ້ເນາະ ຕົວນີ້ນະ ເຮົາສາມາດແບ່ງປັນໄປໄວ້ບ່ອນໃດບ່ອນໜຶ່ງກໍໄດ້ ເພາະວ່າເຮົາຈະໃຊ້ຢູ່ຕະຫຼອດເດ້. ສຳລັບຂ້ອຍ ຂ້ອຍຈະຄັດລອກມາໄວ້ຢູ່ໃນເປັນໄຟລ໌ບໍ ຫຼືວ່າສົ່ງໄວ້ທາງວັອດແອັບຫຍັງກໍໄດ້ ເພາະວ່າເຮົາໄດ້ໃຊ້ຕະຫຼອດເດ້. ຖ້າເປັນໄຟລ໌ເນາະ ຂ້ອຍກໍຈະໄວ້ແບບນີ້ ມາແລ້ວກໍມາຈັດເກັບໄວ້ເນາະ. ໃນກໍລະນີທີ່ເຮົາຈະໃຊ້ ເຮົາກໍເຂົ້າໄປ ແລ້ວເຮົາກໍກົດເປີດ. ມັນກໍຈະເຂົ້າມາແບບນີ້ເນາະ ໃຫ້ເຮົາເອົາໄອດີຜູ້ທີ່ເຮົາຈະເອົາມາເປັນຕົວແທນເອົາມາໃສ່ ຫຼັງຈາກນັ້ນກໍກົດເກັບ ມັນຈະນັບຖອຍຫຼັງ 60 ວິ ສົ່ງໄປຫາເຂົາເຈົ້າເດີ. ຫຼັງຈາກນັ້ນຈະມີຂໍ້ຄວາມເຂົ້າບ່ອນຂໍ້ຄວາມຂອງເຂົາເຈົ້າຫັ້ນນະ ມັນຈະມີລະຫັດຫົກຕົວເລກ ເອົາລະຫັດຫົກຕົວເລກຕົວນັ້ນມາໃສ່ນີ້ ຫຼັງຈາກນັ້ນກໍກົດຊັບມິດ.